ໄປ ອັນຍັກໃຫຍ່ ພໍດີງາມ ໄຊກຳລັງພໍດີ. ສະບາຍດີເບິດທຸກຄົນເນາະ. ມາ ມື້ນີ້ຍິນດີຕ້ອນຮັບໝົດທຸກຄົນເຂົ້າສູ່ຊ່ອງຊີວິດຕິດລຸຍເນາະ. ດຽວມື້ນີ້ເຮົາຈະມາລຸຍໝາຍໃໝ່ຂອງເຮົາທຸກຄົນ. ໝາຍນີ້ເດັດ ແລ້ວກະປາກິນຄ່ອນຂ້າງວ່າແຮງເນາະ. ເຮົາມາປີກາຍເນາະ ຮູ້ສຶກວ່າປາກິນໂຄດແຮງ ແລ້ວກະໄດ້ໂຄດຫຼາຍໝາຍນີ້. ສຳລັບມື້ນີ້ເຮົາຊິໄດ້ຈັກໂຕ ໄດ້ຈັກໂລ ມາ ດຽວມາລຸ້ນເບິ່ງນຳກັນເລີຍ. ໄປ ດຽວໄປລຸຍນຳກັນເລີຍ. ເຮົາກໍຊິຕີເບັດໄປເທື່ອລະຫຼັງ ເທື່ອລະຫຼັງລົງເນາະ. ມື້ນີ້ເຮົາໃສ່ເບັດຢູ່ເປັນຈຳນວນສາມຫຼັງເນາະ ສຳລັບໂຕຂອງເອງເນາະ. ສ່ວນນ້ອງສາຍລະແມ່ນໃສ່ສີ່ຄັນເນາະ ຄົນດຽວເນາະ ລວມເປັນເຈັດຄັນເນາະ. ຫຼັງຈາກຕີເບັດແລ້ວ ເຮົາກໍເອົາກະດິ່ງມາເໜັບໃສ່ເນາະ ເພື່ອເວລາປາກິນເຮົາຈະໄດ້ຮູ້ເດ້. ມັນຈະດັງດິ້ງໆໆໆ ບາງເທື່ອມັນກໍເປັນສຽງໃນຫົວທີ່ມັນຫຼອນມາເນາະ. ຫຼັງຈາກເໜັບແລ້ວ ເຮົາກໍຈະຢືນລໍເນາະ ຢືນລໍມັນກ່ອນ. ເອົາ ເອົາແລ້ວ ເອົາແລ້ວ ກິນແລ້ວ ນີ້ ເອົາ ຕິດຫຼືບໍ່ຕິດ ຈັງຫວະນີ້ ດຽວມາເບິ່ງນຳກັນເດີເນາະ ວ່າມັນຊິໂຕໃຫຍ່ຫຼືໂຕນ້ອຍ. ເອົາ ລຸ້ນໄປ ລຸ້ນໄປ ລຸ້ນໄປນຳກັນ ລຸ້ນໄປນຳກັນ. ເສຍມາບັກກະດີ ສຸດທ້າຍມັນພັນກັນ. ໂອ້ ຂະແຍງ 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 ລົງເບັດບໍ່ຮອດພໍ 1 ນາທີ ຕິດແລ້ວນີ້ ໂຕແລກແຮກໝານສຳລັບມື້ນີ້. ໂອ້ ກິນບັກແຮງເຈົ້າ ໂຕແລກແຮກໝານ. ເອົາ ມັນໝານ ມັນໝານ. ຫຼັງຈາກນັ້ນເຮົາກະເອົາປາໄວ້ເນາະ ເອົາປາໄວ້ກະສັງຂອງເຮົາ ແລ້ວກະມາປັ້ນເຫຍື່ອໃໝ່ເນາະ ກ່ຽວເມັດໂຟມໃໝ່ ຕີເຂົ້າໄປ. ບາດນີ້ເຮົາກະຊິນັ່ງລໍເນາະ ນັ່ງຮັບບັນຍາກາດວິວທຳມະຊາດ. ໜຶ່ງມັກທີ່ສຸດເລີຍໃນການມາແບບນີ້ເນາະ ເພາະວ່າຮູ້ສຶກວ່າມັນຜ່ອນຄາຍດີໃດ໋. ໃຜຢາກມາກໍມານຳກັນໄດ້ເດີເນາະ. ຫຼັງນີ້ ຫຼັງນີ້ເປັນຈັ່ງໃດ? ຫຼັງແລກ ຫຼັງແລກ ຫຼັງສຸດທ້າຍພຸ້ນນະ. ກິນແລ້ວ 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 ໄປ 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 ໄປ. ຕິດບໍ່ ຕິດບໍ່ ຢູ່ບໍ່ ຢູ່ບໍ່? ລຽບຮ້ອຍ ລຽບຮ້ອຍ. ໂອ້ ມັນຄືໃຫຍ່ເດ້ຊະ. ປາຕາບອດ. ເອົາ ຄືເປັນຈັ່ງຊີ້ໝົດຊະ? ກະເປົາກັດ ເບິ່ງເກາະໃສ່ບໍ່ເກາະ. ໂອ້ ຮຽນມື້ກີ້ນີ້ຕົວະ. ກະເປົາກັດ. ໂອ້ຍ ຄົນນຳທາງ. ເອົາແລ້ວ ເອົາແລ້ວ ຫຼັງນີ້ ຫຼັງນີ້ ຫຼັງກາງເດີ. ມາ ຫຼັງນີ້ໂຄດໂຫດເລີຍ ມັນກິນໂຄດແຮງເນາະ ດິກໆໆໆເລີຍ. ມາ ດຽວງັດຈັກບາດດູ ເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ ວ່າໂຕນີ້ມັນຈະໂຕໃຫຍ່ບໍ່ເນາະ. ໂອ້ຍ ສູ້ມືໄດ໋ ສູ້ມືໄດ໋ ຄ່ອນຂ້າງວ່າສູ້ມືໄດ໋ໂຕນີ້ນະ. ດຸກໆໆໆໆຢູ່ເວີຍ. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ສະກາງໃຫຍ່ມາແລ້ວ ຫຼັງຈາກທີ່ນອນຫຼັບໄດ້ສາມຕື່ນ ເລີ່ມມາແລ້ວ ເລີ່ມມາແລ້ວ. ຜົນງານ ຜົນງານ. ໂອ້ໂຫ ປ້າ ດວງໜຶ່ງຈົນອັນນັ້ນເລີຍ ເບັດດວງໜຶ່ງຫັກເລີຍ. ເລີ່ມເຂົ້າ ເລີ່ມເຂົ້າແລ້ວ ຍັງເຫຼືອຄັນທີ່ເຫຼືອພຸ້ນນະ. ໂອ້ ຕາຍ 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 ເບັດດວງໜຶ່ງຫັກເລີຍພຸ້ນຄັບ. ງາມໆເນາະ ນີ້ ເຕັມຝ່າມືເລີຍ ເຕັມໆເລີຍ. ປູ້ ດວງໜຶ່ງຫັກເລີຍ. ໃສ່ ຢ້ຽມ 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 ຢ້ຽມ. ໂອ້ ຕຶງ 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 ກັບໝາຍຕົງຂ້າມ ເບັດຫັກເລີຍ. ງາມເລີຍນີ້. ໂດນແລ້ວ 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 ຫຼັງແລກໂດນແລ້ວ ຫຼັງແລກເດີ ຫຼັງແລກເດີ. ກິນບັກແຮງເມື່ອກີ້ ຕິດຢູ່ ຢູ່ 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 ຄ່ອຍໆທຶນ. ເອີ ໃຫຍ່ບໍ່ ໃຫຍ່ບໍ່? ໜັກບໍ່? ໂອ້ ຫຼາຍແລ້ວ ຫຼາຍແລ້ວ ກະຕ້ອງ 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 ກະຕ້ອງ. ໂອ້ຍ ກໍທ້ອງວ່ະ. ໂອ້ ປາຕາບອດອີກແລ້ວ. ຫຼົບ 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 ອັນອາຍເຂົາ ບໍ່ຕ້ອງລົງເດ້ ອັນອາຍເຂົາເວີຍ. ປາຕາບອດອີກແລ້ວ. ຕາຍ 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 ຕາໜ້າມັນຂາດເດ້ ເອົາເທົ່າມາແຂ່ງເດ້. ໂອ້ ຕາຍ ຕາຍ ຕາຍ. ນີ້ໃສ່ເອົາກະຕ້ອງ ກະຕ້ອງ ໃສ່ເບິ່ງດູ ກະຕ້ອງ ກະຕ້ອງ. ອາຍເຂົາທີ່ປາກ ໃສ່ ກໍທ້ອງອີກ. ໂອ້ ສົງໄສໂລຕົວນີ້ເລີຍ. ເອົາແລ້ວ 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 ຈັງຫວະນີ້ ມີໄຊບໍ່ ມີໄຊບໍ່? ມາແລ້ວ ມາແລ້ວ ມາແລ້ວ. ຮະ ເປັນຕັນແລ້ວ ເປັນຕັນແລ້ວ. ລຽບຮ້ອຍ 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 ລຽບຮ້ອຍ. ໄປຍັງ? ອ້າວ ໂອ້ ຄັນເບັດບໍ່ແຊມ. ອ້າວ ກິນແລ້ວ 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 ຫຼັງນີ້ກິນແລ້ວ. ມາ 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 ຫຼັງນັ້ນມັນເບັດບໍ່ໝານ ມັນຕ້ອງຫຼັງນີ້ ນີ້ ນີ້ ຢູ່ແລ້ວ ລອບນີ້. ຕົວ ອ້າວ ໄດ້ແຕ່ຮ້ອງຂຶ້ນມາວ່າ ອ້າວ. ໂອ້ ເນາະ ກິນບັກແຮງ ເຫັນບໍ່ທຸກຄົນ ເຫັນນຳກັນບໍ່? ກິນດິກໆໆໆໆ ເນາະ ໄປດຶງມາ ບໍ່ຕິດເສີຍ. ໂອ້ຍ ເນາະ ເອົາ ຫຼັງນັ້ນບໍ່ຕິດ ດຽວມາເບິ່ງຫຼັງນີ້ ມາເບິ່ງຫຼັງນີ້ ຫຼັງນີ້ກໍກິນບັກແຮງເດີ. ເອົາ ດຽວ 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 ງັດຈັກບາດຊະບໍ່ ເນຍ ຢູ່ແລ້ວ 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 ມັນຕ້ອງຢູ່ ຈັງຫວະນີ້ນະ ບໍ່ຢູ່ບໍ່ໄດ້ ມັນຕ້ອງຢູ່ ມັນຕ້ອງຢູ່. ດຽວມາລຸ້ນເບິ່ງນຳກັນວ່າໂຕນີ້ມັນຊິໂຕໃຫຍ່ບໍ່. ໂອ້ຍ ໂອ້ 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 ອັນນີ້ມັນປາ ຫຼື ວິນຍານປາວະ? ມັນກໍໂຕໃຫຍ່ເກີນເນາະ. ຈັ່ງຊີ້ກໍມາດຶກເບັດເນາະ ດຶກປັບເບັດເປັນເບັດທີ່ວ່ານ້ອຍທີ່ສຸດລະໃດ໋ ໃຫ້ມັນເໝາະກັບໝາຍເນາະ. ເອົາລະ ໂຕນີ້ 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 ວ່າຈັ່ງໃດ? ຫຼັງນັ້ນບໍ່ຕິດ ກໍມາເບິ່ງຫຼັງນີ້. ປາຫຼັງນີ້ກິນຈົນຄັນເບັດລົ້ມເລີຍ ຕັ້ງກ້ອງບໍ່ທັນເນາະ. ເບິ່ງແມ ປາເລນໄຟເນາະ ບ້ານຊຸມເຈົ້າເອີ້ນປາຫຍັງ? ປາເລນໄຟ ປາຫາງແດງຫັ້ນນະເນາະ. ບ້ານເບລງເອີ້ນປາເລນໄຟເນາະ ຫຼື ປາຫາງແດງກໍໄດ້ເນາະ. ເບິ່ງແມ ໃຫຍ່ແທ້ໃຫຍ່ວ່າເນາະ. ເອົາ ສອງໂຕບໍ່ໃຫຍ່ ຂໍໃຫ້ມັນເປັນໂຕນີ້ເປັນໂຕໃຫຍ່ຊະເນາະ. ໂຕນີ້ຕ້ອງໃຫຍ່ເນາະ ກິນເບັດຄັນໃຫຍ່ເດ້ ມັນຕ້ອງໃຫຍ່. ອ້າວ ປາໄປໃສ? ຊິລົງໄງນີ້ວະ? ໄປເອົາມາ ປາປາກນ້ອຍ. ແຕ່ວ່າຄັນໂຕນ້ອຍຊິສ່ວນຫຼາຍເຂົາຈະຮ້ອງເປັນປາຂາວ. ໂອ້ ໃຫຍ່ແທ້ໃຫຍ່ວ່າ ເປັນຫຍັງ? ເອົ້າ ເອົາ ພໍລະ ເສັດເບັດມື້ນີ້ ດຽວຊິໄປປີ້ງຊະເນາະ. ດຽວກຽມປີ້ງປາ ແລ້ວກໍຫຼຸດມືຊະ ກໍບໍ່ໄດ້ກິນຊະເນາະ. ປາຍັງສົດໆ ຍັງສົດໆ ຍັງໃໝ່ໆ ຍັງອີ່ມໆເນາະ ຍັງດີ້ນແດດໆໆໆຢູ່ນະທຸກຄົນເນາະ. ມື້ນີ້ເຮົາຈະມາເຮັດເມນູປີ້ງເນາະ ທາເກືອປີ້ງນົວ ແລ້ວກໍໝາກເຜັດປົ່ນ ປີ້ງແບບບ້ານໆ ພື້ນບ້ານ ຢູ່ກັບທຳມະຊາດເນາະທຸກຄົນເນາະ. ມີແຕ່ເກືອປີ້ງນົວກັບໝາກເຜັດເນາະ. ປາແມ່ນມື້ນີ້ເຮົາຈະປີ້ງແບບບໍ່ເຊາະເກັດເນາະ ເຮົາຈະປີ້ງກິນເກັດມັນແບບກອບໆ ຍ່າງແບບກອບໆໜ້ອຍໜຶ່ງເນາະ. ອຸ້ຍ ເບັດຄັນນ້ອຍເນາະ ເລັ່ງພັນກຽວເຫຍື່ອປາກົດຕີເຂົ້າໄປເນາະ. ມັນກິນຢູ່ ແຕ່ວ່າບໍ່ເປັນຫຍັງລະ ມື້ນີ້ເຮົາພໍລະ ເຮົາຊິປີ້ງປາກິນເນາະທຸກຄົນເນາະ. ເຮົາຊິປີ້ງປາກິນເນາະ. ກ່ອນອື່ນ ກ່ອນຊິປີ້ງປາກິນນີ້ ໃຫ້ເຮົາລ້າງໃຫ້ມັນສະອາດສະອາດຊະເນາະທຸກຄົນເນາະ. ໂອ້ຍ ໄຂ່ໂຕນີ້ເຍີ້ມເລີຍ ໂຕນ້ອຍໆ ໄຂ່ເຍີ້ມໆເລີຍເນາະທຸກຄົນເນາະ. ຫຼັງຈາກທີ່ເຮົາທຳການໃສ່ຂີ້ແລ້ວເບິດເນາະທຸກຄົນ ເຮົາກໍຈະໄປດັງໄຟ. ບັນຍາກາດໂຄດຄັກເລີຍ ຖ້າເປັນຍາມໜາວນີ້ ລົມໂຄດແຮງເລີຍທຸກຄົນເນາະ. ເອົາແລ້ວ ບາດນີ້ເຮົາກໍຊິທຳການປີ້ງເນາະທຸກຄົນເນາະ ເທັກນິກການປີ້ງແບບໂຈໂຊຫັ້ນນາເນາະ. ເນາະ ດຽວມາປີ້ງ ອັນນີ້ນ້ອງຊາຍວ່າເຮັດສູດນີ້ແຫຼະ ປາມັນຈະເປັນຕາແຊບເນາະ ກໍເລີຍວ່າ ດັງໄຟແລ້ວກໍພາກັນເຫຼົາໄມ້ມາສຽບປາກມັນເລີຍເນາະທຸກຄົນເນາະ. ແຕ່ວ່າເສຍທີໄມ້ຂອງເຮົາມັນຢາກນ້ອຍ ຖ້າທຽບໃສ່ໂຕປາເນາະ. ປາເຮົາກໍໃຫຍ່ເຕີບໄດ໋ທຸກຄົນເນາະ ຝ່າມືພຸ້ນໃດ໋ເນາະ. ເນາະ ຖືວ່າຕິດເບັດຂອງເບລງເນາະທຸກຄົນເນາະ ຖືວ່າເປັນປາປະມານນັ້ນແຫຼະ ເບັດຄົນໝານເນາະ. ເອີ້ນງ່າຍວ່າເຫຍື່ອເຮົາດີເນາະທຸກຄົນເນາະ ເຫຍື່ອເຮົາດີເນາະ. ເຮົາໄດ້ສູດລັບມາຈາກອ້າຍຮັກເນາະ ໂຄດດີເລີຍສູດນີ້ເນາະ. ໃນລະຫວ່າງທີ່ເຮົາກຳລັງປີ້ງປາຢູ່ນັ້ນເນາະທຸກຄົນເນາະ ກໍມີເຫດທີ່ບໍ່ຄາດຄິດເກີດຂຶ້ນ ນັ້ນກໍຄືປາກິນເບັດເນາະທຸກຄົນເນາະ. ແຕ່ວ່າເຮົາບໍ່ທັນໄດ້ເປີດກ້ອງຕອນມັນກິນ. ໂຕນີ້ໄຊໃຫຍ່ເນາະ ໃຫຍ່ກວ່າໂຕມື້ກີ້ອີກເນາະທຸກຄົນເນາະ. ພຸ້ນນະເນາະ ຈະໄດ້ເອົາກະຕ່ອງມາຕັກເນາະ ນ້ອງຊາຍວ່າ ເອົາກະຕ່ອງມາ ກະຕ່ອງມາ ກະຕ່ອງມາເນາະ. ເຮົາກໍຄ້ຽວແລ່ນໄປ ບໍ່ທັນໄດ້ເປີດກ້ອງເນາະ. ໂຕນີ້ມັນກໍໃຫຍ່ສົມໃຈມັນຫັ້ນແຫຼະເນາະທຸກຄົນເນາະ ມັນບໍ່ຄືໂຕຕອນຕົ້ນຄລິບຫັ້ນເນາະ. ໂຕຕອນຕົ້ນຄລິບຫັ້ນ ໂອ້ໂຫຍ ກະຕ່ອງມາ ກະຕ່ອງມາວ່າຊັ້ນເດ. ບັດແລ່ນໄປເອົາກະຕ່ອງມາ ໂຕພໍ 2 ນິ້ວ. ອັນນີ້ແຫຼະມັນຄືຄວາມສຸກທຸກຄົນເນາະ ມັນຄືຄວາມສຸກຂອງຄົນຄົນໜຶ່ງເນາະ. ຄວາມສຸກຂອງເຮົາມັນຕ່າງກັນ ແຕ່ເບລງເຊື່ອວ່າຫຼາຍຄົນມັກໄດ໋ເນາະ. ໃຜມັກກໍມານຳກັນໄດ້ນະ ມາມ່ວນໆ ມາຊິວໆ. ເຮົາບໍ່ໄດ້ວ່າຈະມາຊິດເອົາລົ້ນບ້ານລົ້ນເມືອງເນາະ ເອົາໄປກິນ. ເຮົາພຽງແຕ່ມາແບບໃຫ້ມັນໄດ້ບັນຍາກາດ ມາພັກຜ່ອນ ມາຜ່ອນຄາຍສະໝອງເນາະ. ເອົາ ຈັງຫວະນີ້ເນາະ ກໍຊິໃຫ້ນ້ອງຊາຍຈັບມາໃຫ້ເບິ່ງເນາະວ່າ ເອີຍ ມັນຊິໂຕໃຫຍ່ບໍ່ເນາະ. ມັນຊິສົມເອົາກະຕ່ອງມາຕັກບໍ່ເນາະ. ແຕ່ວ່າມັນໃຫຍ່ກວ່າໂຕທີ່ເຮົາປີ້ງມື້ກີ້ໄດ໋ທຸກຄົນເນາະ. ຖ້າໄດ້ໂຕນີ້ມາກ່ອນນີ້ ເຮົາປີ້ງໂຕນີ້ກັບໂຕນັ້ນເນາະ. ເບິ່ງແມ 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 ລຽບຮ້ອຍ ໂຕບັກໃຫຍ່ໆ. ອຸ້ຍ ອຸ້ຍ ໂອ້ຍ ເບັດເກືອບເກາະມື ແຕ່ບໍ່ເກາະເນາະ. ໂຊກດີເບັດບໍ່ເກາະມື ດີແຕ່ປາບໍ່ຕົກເນາະ ຍັງຕົກມາໃສ່ກະຕ່ອງຂອງເຮົາເນາະທຸກຄົນເນາະ. ນີ້ໆ ເພິ່ນວ່າ ໂອ້ ໃຫຍ່ ເພິ່ນວ່ານະ. ຄົນຫຳດ່າງວ່າໃຫຍ່ ຄົນຫຳດ່າງແຮ່ງປີເດ້ນີ້ນະ ຄົນແກ່ນແຮ່ງປີເນາະ. ມາຊິດນີ້ເພິ່ນກໍມີຊ່ວງໄດ້ປາໃຫຍ່ ແຕ່ວ່າສ່ວນຫຼາຍຊິປານ້ອຍເນາະ ປາຕາບອດເນາະ ແລ່ນເກາະທ້ອງເອົາພຸ້ນເດ້ເນາະ. ມາ ເກັບປາແລ້ວກໍມາເບິ່ງ ສີສັນຂອງປາເຮົາ ຫຼັງຈາກປີ້ງມາ ຫອມຂະໜາດທຸກຄົນ ຫອມເກີນເນາະ ຫອມໝາກເຜັດເນາະທຸກຄົນເນາະ. ປະມານນີ້ແຫຼະ ຢູ່ກັບບັນຍາກາດທຸກຄົນເນາະ. ບັນຍາກາດ ນີ້ ຊາວບ້ານເພິ່ນໄຫຼມອງເນາະ ເພິ່ນໄຫຼມອງ ເພິ່ນໄດ້ປາໃຫຍ່ເດ້ເນາະ. ມື້ເຊົ້ານີ້ຕອນເຮົາມາເຮົາເຫັນ ໂອ້ ໂຕບັກໃຫຍ່ໆເນາະ ຕອນທີ່ວ່າເຮົາໄປເອົາເຮືອນຳເພິ່ນຫັ້ນນະ. ອັນນີ້ກໍຈະເປັນເຮືອທີ່ເຮົາໄປຢືມເນາະ ຢືມເພິ່ນມາ ເພິ່ນກໍໃຈດີໃຫ້ເຮົາຢືມເຮືອມາເນາະ. ເພິ່ນໄຫຼມອງ ເພິ່ນໄດ້ຫຼາຍເດ້ ມີແຕ່ໂຕໃຫຍ່ເດ້ ຖືກແຕ່ມັນບໍ່ກິນເບັດເຮົາເນາະ. ມາ ເຮົາມາກິນ ຄວາມແຊບ ບັນລະຍາຍບໍ່ໄດ້ທຸກຄົນ. ປາກິນເບັດແລ້ວບັດນີ້ ເຂົ້າຢູ່ປາກິນເບັດບັດນີ້. ມາ ບໍ່ສົນບໍ່ດຶງລະ ກິນຕໍ່ ກຳລັງແຊບ. ປາດໂທ້ ກິນໜັງມັນໂຄດເລີຍ ກິນເອົາເລີຍ. ກັບມາພາກສຽງຄືນຍັງນ້ຳລາຍໄຫຼເລີຍຕອນນີ້. ໂອ້ຍ ຢາກກັບໄປອີກ ຢາກກັບໄປອີກ ຢາກກັບໄປອີກເນາະ. ບໍ່ດົນ ບໍ່ດົນ ບໍ່ດົນເກີນລໍ ດຽວຊິກັບໄປອີກເນາະ ກັບໄປເອົາບັນຍາກາດມາໃຫ້ທຸກຄົນເບິ່ງເນາະ. ນ້ອງຊາຍເພິ່ນວ່າ ເຈົ້າກິນແລ້ວ ຂ້ອຍຂໍກິນແດ່ວ່າ ຂ້ອຍກໍຢາກ ນ້ຳລາຍໄຫຼ. ເອົ້າ ຊັ້ນ ເອົ້າ ກິນເບິ່ງ ເອົ້າ ເອົ້າ ກິນເປັນບໍ່ນີ້? ເພິ່ນບໍ່ມັກປາ ແຕ່ກີ້ບໍ່ມັກປາເນາະ. ໂອ້ຍ ສົ່ງ ສົ່ງ ຕາຍ 49 ເອີຍ 39 ຄືປາລ້ຽງເນາະ. ໂອ້ ຕາຍ ເຫັນບໍ່ ຄົນບໍ່ເຄີຍກິນປາແຊບແມ່ນບໍ່ ປາຈົນຫຼຸດມືເນາະ. ໂອ້ຍ ຫາກໍມາເຫັນຕອນພາກເດີ. ໂອ້ ຂໍໂທດຂໍອະໄພຫຼາຍໆ ຄລິບມັນຕັດໄປແລ້ວ. ໂອ້ ແຊບທຸກຄົນ ແຊບຄັກ ນ້ຳລາຍໄຫຼ ແຕ່ວ່າມັນເສຍບັນຍາກາດຍ້ອນ 31 ນີ້ແຫຼະ 49 ນີ້ແຫຼະເນາະ. ໂອ້ ຕາຍ ອັນນີ້ບັນຍາກາດຕອນແລງເດີທຸກຄົນ ສຸດຍອດເລີຍ. ມານຳກັນເນາະ ມື້ໜ້າເຮົາມານຳກັນເດີ. ໃຜເບິ່ງຄລິບນີ້ຈົນຈົບຢາກມາ ມື້ໜ້າເຮົາມານຳກັນເນາະ. ໂອ້ຍ ຫາໃສບໍ່ໄດ້ເນາະທຸກຄົນເນາະ. ເອົາແລ້ວ ສະຫຼຸບຜົນງານເນາະ ກ່ອນທີ່ເຮົາຊິອຳລາພາຈາກ ຫຼື ເມືອເນາະ ເຮົາກໍໄດ້ປາປະມານນີ້ເນາະ ບໍ່ໝົດມື້ເນາະທຸກຄົນເນາະ ເພາະວ່າດຽວເຮົາຊິໄປຊິດປາກົດຕໍ່ ແຕ່ວ່າຢ້ານໂທລະສັບຕົກນ້ຳ ເຮົາຊິບໍ່ໄດ້ຖ່າຍເນາະ. ຖ້າປາກິນດີ ດຽວ EP ຕໍ່ໄປເຮົາຊິໄປຊິດປາກົດໃຫ້ ໃຫ້ທຸກຄົນເບິ່ງ. ອັນນີ້ໄຊໃຫຍ່ໄດ້ຫຼາຍເຕີບເນາະ ບວກກັບໂຕເຮົາປີ້ງໄປເນາະ. ເຮົາບໍ່ໄດ້ມາຊິດເພື່ອທີ່ຈະຫວັງເອົາຫຼາຍ ແຕ່ເຮົາມາເພື່ອທີ່ຈະພັກຜ່ອນ ໃຊ້ຊີວິດຢູ່ກັບບັນຍາກາດແບບນີ້ເນາະ ໄດ້ສ່ຳໃດເຮົາກໍເພິ່ງພໍໃຈ. ແລະ ຄລິບນີ້ກໍຊິໄດ້ອຳລາພາຈາກໄປປະມານນີ້. ຂອບໃຈເບິດສູ່ຜູ້ສູ່ຄົນທີ່ເບິ່ງຈົນຈົບເນາະ ມ່ວນຊື່ນນຳກັນຈົນຈົບ ຮັບຊົມບັນຍາກາດດີໆນຳກັນຈົນຈົບ. ຂໍໃຫ້ທຸກຄົນສຸຂະພາບແຂງແຮງ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄົນເດີ. ຫາຢູ່ຫາກິນກໍໃຫ້ໝານໆເນາະ ໄປໃສມາໃສກໍໃຫ້ຢູ່ລອດປອດໄພເບິດສູ່ຜູ້ສູ່ຄົນເດີ. ຢ່າລືມກົດຕິດຕາມ ຊັບພອດ ເປັນກຳລັງໃຈໃຫ້ຊ່ອງໃໝ່ຂອງເຮົາແດ່ເດີ. ບາຍບາຍ.